ບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ. ທຸກຄົນຈູດຖ່ານແລ້ວ ຄືບໍ່ເຫັນໄປສາກໂຄມພໍ່ເຖົ້າ? ຖືມາຢູ່ບໍ່ໂຄມເຈົ້ານະ? ຮະ? ເຂົາສາກໃຫ້ບໍ່? ບໍ່ເປັນຫຍັງ. ນີ້ໜຶ້ງເຂົ້າແລ້ວແຫຼະ ກຳລັງຊິໄປຕັດຟືນບັດນີ້. ໄປເຂົາດົງລົງປ່າ. ໂດຍ ເອົາໄປ ໄປ ພາກັນໄປ. ເອົາມາບັດນີ້ກໍ ມື້ອື່ນກໍນັ້ນລະກໍກອງ. ຫຼາຍໆນະ. ໂດຍ ໄດ້ຈັກລົດ ນີ້ຈູດແລ້ວເນາະ ຂອງເພິ່ນ. ໄມ້ນ້ອຍຫຼາຍ. ອໍ ຍັງບໍ່ໄດ້ຕັດເສົາມາເລີຍ. ຍັງແລ້ວ ຍັງແລ້ວ ຖົມຖ່ານກ່ອນ. ຖົມຖ່ານ ໂດຍ ຖົມຫຍັງວາງ. ວາງ ຖົມຖ່ານມາແລ້ວກໍຕັດເສົາ. ໂດຍ ນີ້ໄດ້ຕູບໃໝ່ແລ້ວ. ຈູດແລ້ວ. ນີ້ ຕູບໃໝ່ງາມດີເພິ່ນ. ແມ່ເຖົ້າກອງຟືນບໍ່ແມ່ເຖົ້າ? ສະບາຍດີນ້ອງຕຸນ. ໄປຕັດຟືນບໍ່ມື້ນີ້? ບໍ່ໄດ້ອອກໄປດິນໃໝ່ບໍ່? ຈະອອກໄປດິນໃໝ່ບໍ່? ແມ່ເຖົ້າໄປທາງໃດແລ້ວແມ່ເຖົ້າ? ໄດ້ຕູບງາມແລ້ວເດ້ນີ້. ເອີຍ ເອີຍ ໂອ້ຍ ຄືເປື້ອນແທ້ລູກ. ສະບາຍດີສາວປະທຸມມາ ຕັ້ງຄວາຍພິງ. ແນ່ ໄດ້ຕູບງາມແລ້ວເດ້. ເຮັດມື້ໃດ? ເຮັດມື້ວານນີ້ບໍ່? ອໍ ແນ່ ໄດ້ງາມ ແນ່ ໄດ້ມີໝູ່ມາຢູ່ໃກ້ແລ້ວແມ່ເຖົ້າ. ສະບາຍດີແມ່ເຖົ້າ. ສະບາຍດີ. ບໍ່ໄດ້ອອກໄປດິນໃໝ່ບໍ່ມື້ນີ້? ໄປແລ້ວ. ອໍ ປັ່ນເຊົ້າແລ້ວ? ຍັງ ບໍ່ມີເວລາໄປເດີຫັ້ນ ແມ່ຕູ້ຄຳ. ມື້ນີ້ເຂົາມາຫາໄຟວານນີ້ນັ້ນ. ອໍ ດຽວເຮົາບໍ່. ອໍ ພຸ້ນ ສາວແອນນາ. ສະບາຍດີນ້ອງແອນນາ. ນະ ກອງຟືນແລ້ວບໍ່? ຍັງ ຍັງບໍ່ໄດ້ຟືນ. ຍັງທັນໄດ້ຟືນ. ຍັງບໍ່ລອດ ແຕ່ຄືເມຍມາຄືສອງສາມມື້ໄດ້. ໂດຍ ເອົາເງິນເຮີ. ດັງໄຟຜິງ ແມ່ເຖົ້າໜາວຍາມມື້ເຊົ້າ. ເຈົ້າຢູ່ເຈີ ເຫັນມັນມາເຈີ ຈັດມັນ ເອົາມາແລ້ວຫັ້ນ ຢູ່ກອງແລ້ວໄດ໋ ແມ່ນມີດິນໄດ໋. ເງິນແຫ່ງນີ້ ນ້ຳກໍເມັດ ມີໃຊ້ມັນ ອ້າວ ມີແຕ່ຜູ້ບໍ່ມີເງິນບາດນີ້ ຊື້ກ່ອນກໍບໍ່ມີເງິນເດ້ ເງິນບໍ່ມີບາດ. ຖ່ານນີ້ເດ້ແມ່ເຖົ້າ ເດ້ຖ່ານ ປຸກ ສານຊາວປຸກບໍ່? ໃຊ່ ປຸກ ມີມາເອົາເດີຜູ້ນີ້. ໃຫ້ເຫັນລາວກາຍຢູ່ໃດ ດຽວລາວບອກລາວໃຫ້. ບອກເລີຍ. ຂາຍໃຫ້ຜູ້ອື່ນໄດ້. ວານນີ້ເຮົາມາຖາມຢູ່ລົດ ວານນີ້ກໍດີ ເຫັນມີເງິນມີໄດ້ ໄມ່ສົ່ງເພິ່ນໄດ້ລະ. ມີຖ່ານຢູ່ບໍ່? ມີຖ່ານຢູ່ບໍ່? ອໍ ເຂົາມີທີ່ດີທີ່ຊອບ ຂາຍໃຫ້ເຂົາໂລດ. ເອີ ມັນຕາຍຢາໄດ້ ມັນຕາຍຄື ປານນາວ່າເຂົາເອົາແລ້ວ. ແລ້ວ ມັນຖ້າອີປຸກຫັ້ນແຫຼະ. ເອີ ສອງມື້ສາມມື້ແລ້ວ. ເຫັນມັນກາຍຢູ່. ໂອ້ຍ ພໍ່ເຖົ້າເພິ່ນໄປຕັດຟືນນະ. ມາເປັນຫຍັງຢູ່ ນ້ຳກິນກໍເມັດ ບາດນີ້ນ້ຳຢາກໍເມັດ ເອົາ ເງິນກໍບໍ່ມີ ເງິນກໍໄດ້ ນ້ຳກິນກໍເມັດ ບາດນີ້ຕາຍ ຍັງມີແຕ່ຜູ້ມີເງິນ. ອ້າ ຄືນັ່ງເປື້ອນແທ້. ຢ່າ ມັນເປັນແບບນັ້ນດອກ ຄະແນນມັນຢູ່. ເອີ ໄປນຳນັ້ນແຫຼະ ນັ່ງໄປນຳນັ້ນ ປະໄປເປັນໄດ້ໄປນັ້ນແຫຼະ. ໄດ້ຕູບງາມແລ້ວເດ້ ເຮັດ ໂອ້ ມື້ດຽວໄວເຕີບ ຫຼາຍຄົນຊ່ອຍກັນແມ່ນບໍ່? ໂອ້ ຫຼາຍຄົນວ່າ ແນ່ ໄດ້ຕູບງາມນະ. ບາງຄົນເຂົາຂີ່ແລ້ວ. ໂອ້ ພໍດີອຸ່ນແລ້ວ ຍາມໜາວນີ້ ເດືອນ 1 ເດືອນ 2. ນະ ນ້ອງຕຸນກໍຈັບໄມ້ຈັບຫຍັງຊ່ອຍເຂົາຢູ່ບໍ່? ໄປບ້ານໃໝ່ ເຮືອນໃໝ່. ໂດ ໄປເຮືອນໃໝ່. ເອີ ເປັນມາກ່ອນ. ໂດຍ ຖ້າເຂົາມີມືຈັກເທື່ອ ມີເຂົາແລກມາເຮັດຢູ່ ມື ມື ຈົນມື. ໂອ້ ແອນນາກໍເຮັດຊ່ອຍເພິ່ນ ຈັບນັ້ນຈັບນີ້. ເອີ ໜຶ້ງເຂົ້າ ໜຶ້ງເຂົ້າຊ່ອຍເຂົາ. ໄປໜ້າລ້າງຖ້ວຍ ລ້າງຈານ ຖ້າຫັ້ນນະ ລ້າງຖ້ວຍລ້າງໝໍ້ໄປນັ້ນແຫຼະ ຊ່ອຍຢູ່ນັ້ນແຫຼະ ໃຫ້ກິນ ລ້າງຟືນລ້າງໄຟໃຫ້ເຂົາ ເພື່ອຢູ່ຊື່ໆ. ເອີ ມີຫຼາຍຄອບຄົວກະ ຫ້ວຍ ສາມສີ່ຄອບຄົວ ຜູ້ລະກະສອບ ກະສອບກະໄດ້ລະນ້ຳ. ໄດ້. ຈູດມື້ວານນີ້ເລີຍບໍ່? ຈູດວານນີ້. ເອີ. ມັນຢູ່ອັນແລ້ວ. ເອີ ເຮັດແລ້ວເນາະ ເຮັດອັນ ໝ່ອງອັນວາງແທງນ້ຳເຈົ້າເນາະ. ເຮັດແລ້ວ ແລ້ວແລ້ວບໍ່? ແລ້ວແລ້ວ ຕໍ່ໄຟຕໍ່. ເອີ ຊ່າງປ່ຽນເພິ່ນມາແລ້ວບໍ່? ບໍ່ ຊ່າງປ່ຽນມັນມີມາເລີຍ. ແລ້ວແລ້ວບໍ່ໄດ້ມາເລີຍບໍ່? ມັນມີມາເລີຍ. ເອົ້າ ເຫຼືອແຕ່ອັນວັນທອງເຮັດ. ເອີ ດຽວວັນທອງເຮັດຜູ້ດຽວ. ເອີ ເຮີຍາຍພີ້ ເຮີຍາຍພີ້ ມາພີ້. ຕໍ່ທໍ່ຕໍ່ກອກໄປເຮີ ເຮີຍາຍ ເຮີຍາຍ. ໂດຍ ນ້ຳຜູ້ໃດ. ອໍ ໄດ້ນ້ຳຂຶ້ນແທ່ງເລີຍ. ເຮີຍາຍພີ້ມາ ຍາຍດັງໄຟພີ້ມາ. ເຈົ້າໄດ້ປັ້ນເຂົ້າເຊົ້າກັບຫຍັງ ສາວປະທຸມມາ? ໜາວໆນີ້ຈີ່ເຂົ້າຈີ່ເນາະແມ່ເຖົ້າ ຈີ່ເຂົ້າໃໝ່. ຈີ່ເຂົ້າຈົນຍາມໃດຈະກິນ. ຈັກໜ້ອຍກໍໄປວຽກແລ້ວນີ້. ເຈົ້າໄດ້ຍ້າຍໄປບໍ່? ຫຶ ຢູ່ເຮືອນກັບໂຕໂນ່. ໂຕໂນ່ກໍມາ ມາ. ອ້າວ ແຕ່ມັນແດດນອກ. ເອີ ແດດອອກກໍໄປນຳມັນແຫຼະ. ຈັກລົດກອງຟືນເຈົ້ານະ ສາວປະທຸມມາ? ສາມລົດ. ອໍ ຊື້ເອົານຳເພິ່ນບໍ່? ຊື້ເອົາ ແລ້ວກໍລຸງ ຊື້ນຳມາລອດ ແລ້ວກໍຊື້ນຳລຸງແດ່. ອໍ ໂດຍ. ຂອງລາວໄດ້ຈັກລົດແລ້ວ? ເອີ ເຄີຍຊິກອງອະໄດ້ ເອົາມາມື້ນີ້ກໍກອງອະໄດ້ສີ່ ກອງໃກ້ກັນຫັ້ນແຫຼະເນາະ ກອງໃກ້ໆກັນຫັ້ນບໍ່ແມ່ເຖົ້າ? ໃກ້ກັນຫັ້ນແຫຼະ ຜ່ານນັ້ນລະເປັນຂອງ ໃກ້ກັນ ຜູ້ໜຶ່ງຈູດ ຜູ້ໜຶ່ງຂວັດພັດເນາະ ມັນຊິ ແນ່ ບ່າວພາມີເອົາມາໃຫ້ ນີ້ ໄດ້ເຂົ້າສອບໜຶ່ງ ຜູ້ດຽວກໍກຸ້ມຢູ່ດອກ 20 ກວ່າໂລຍັງກຸ້ມເດືອນເດ້ ສາມພໍ່ແມ່ລູກ. ອັນນີ້ເຈົ້າກິນຮອດບໍ່ມື້ລະໂລເຄິ່ງ ລູກເຈົ້າອີກ ກຸ້ມໄດ້ຮອດ 2 ເດືອນ ຄືແມ່ເຖົ້າວ່າຢູ່ ມາສ່ຳກິນເນາະແມ່ເຖົ້າ. ແລ້ວກໍຄືນເປັນແລ້ວ ຢູ່ຄືເປັນໜຶ່ງ ກິນຜູ້ດຽວເປັນ. ເອີ. ນັ້ນແຫຼະ ເຮັດຢູ່ເຮັດກິນຜູ້ດຽວເພິ່ນນັ້ນແຫຼະ ເຮັດຜູ້ດຽວ. ອໍ ເຮືອນແລ້ວແຫຼະ ເຮືອນແລ້ວກະເຮັດກິນ ຄັນບໍ່ຕິບໍ່ຫຍັງກະຊິມີຖ້ວຍເກົ່າກະຊິເອົາມາໃຫ້ ພໍໄດ້ໃຊ້ຂອງຢູ່ຂອງກິນເນາະແມ່ເຖົ້າ. ໂດຍ ກະມີແລ້ວ ບໍ່ມີເອົາມາໃຫ້ແລ້ວເດີ. ແນ່ ດີໃຈນຳ. ໂດຍ ໝໍ້ໜຶ້ງໝໍ້ແກງ. ແນ່ ຄົບໝົດແຫຼະ ແນ່ ເອົາ ສູ້ຕໍ່ໄປຫັ້ນແຫຼະ ເຮັດແນວໃດ ເຜົາເອົາເນາະແມ່ເຖົ້າ ຊື້ເອົາ ກະຢູ່ໃກ້ໆກັນນີ້ແຫຼະ ເບິ່ງນຳກັນ ນ້ຳໃນກະ ໂອ້ ຕັກເອົາຢູ່ໜອງ ເພາະມັນໄກ ຫາບເອົາແຫຼະ. ຫາບເອົາ ໄປເອົາໜອງເທິງ ໜອງພະນັ້ນມັນຍັງໃສ ໜອງພະນີ້ມັນຮຸ່ນ ມາເຂົ້າກໍມັນຈະແດງໄປແລ້ວ. ຢ່າໄປເອົາຄຸມມາໄດ້. ເດີ. ຈັກຄອບຄົວເລີຍ ໜຶ່ງ ສອງ ສາມ ສີ່ ສີ່ຄອບຄົວແຫຼະເນາະແມ່ເຖົ້າ. ຖ້າດຽວນີ້ຖ່ານກະສອບລະ 40 ແມ່ນບໍ່ແມ່ເຖົ້າ? ແນ່ ເຮົາໃຊ້ນຳກັນ ອອກຊ່ອຍກັນ ຜູ້ລະສອບ ຜູ້ລະສອບກໍໄດ້ແລ້ວ ນ້ຳ ໃຊ້ນຳກັນ ໃຊ້ແຕ່ມາເຂົ້າເຮັດກິນຫັ້ນແຫຼະ ນ້ຳອັນນີ້ເນາະແມ່ເຖົ້າ. ມາ ເອີ ປ້າເຮືອໄປງອກແລ້ວ. ມາ ເບິ່ງມາແຕ່ ໄດ້ຈັກສອບລວມໝົດແມ່ເຖົ້າ? ຖ່ານນະ. ໂອ້ຍ ເຜົາອີຫະຫຼັງນີ້ກະໄດ້ 10 ສອບ. 10 ສອບບໍ່? ເຕົາຕົ້ມບັກໄມ້ຫັ້ນໃດ໋. ເຕົາໄມ້ນະ ເຜົາເຮົາກ່ອນນີ້ກະໄດ້ 10 ເອົານີ້ກໍໄດ້ 10. ອໍ ເອີ ເຈົ້າອີກສອບໜຶ່ງຈະໄດ້ໃນເອົາມືລະບໍ່? ເອີ ມືລະບໍ່ວ່າ ຈັກເດ້ ແມ່ເຖົ້າໃຫ້ຖ່ານດັງພໍດີ ຖ່ານໝົດພໍດີ. ມື້ນີ້ເພິ່ນມາເຮັດຕູບນີ້ກໍແລ້ວແຫຼະ ຂອງສາວປະທຸມວັນ. ມາເຮັດມື້ນີ້ກໍແລ້ວເນາະ. ນັ້ນ ກໍໄດ້ຢູ່ບັດນີ້. ໄດ້ຢູ່ແລ້ວມື້ແລງ. ຖ້ວຍຊາມອີ່ຫຍັງ ໂອ້ ດີໃຈນຳ ດີໃຈ. ເຮົາກໍບໍ່ຄ່ອຍມີເວລາມາ ເລີກວຽກກໍຄ່ຳແລ້ວແມ່ເຖົ້າ ເພື່ອມາຮອດ 5 ໂມງ ມັນໄກແດ່. ລັງ ມື້ນີ້ກໍຊິເທພື້ນ ຊິໄດ້ເກັບກະສອບມາໄວ້ອີກ. ຈົບໄປແລ້ວ ວ່ານີ້ ຍັງຊິຊອບເລີຍ ຄືວ່າບໍ່ທ່ອງເອົາມາ ເຫັນບໍ່ບອກໃຫ້ ໄປຊອບບໍ່ທ່ອງເອົາມາວ່ານີ້. ໄປຖາມບີດາ ເອົາວິນນະບໍ່ເດີ. ໂອ້ ເຮັດໃສ່ຕຽງເລີຍ ຢູ່ໃກ້. ໂອ້ ດີແລ້ວ. ໄຄຢູ່ ອັນ ຄວັນຖ່ານບໍ່ມາທາງພີ້ເນາະ. ເອີ ມັນມີມາທາງພີ້ດອກ. ແມ່ນໄປທາງພຸ້ນ. ໄປພຸ້ນ. ຢ້ານລົມປ່ຽນທິດນັ້ນແຫຼະ ຢ້ານລົມປ່ຽນແລ້ວມັນມາທາງນີ້. ຍາມນີ້ໄປທາງລຸ່ມຫັ້ນແຫຼະວ່າຊັ້ນ. ຍາມເດືອນຫົກພຸ້ນ ມັນ ຍາມເດືອນຫ້າເດືອນຫົກພຸ້ນລົງມາ. ເອີ ເອີ ຕຸນລ້າງຖ້ວຍບໍ່ຕຸນ? ໂອ້ ງາມແລ້ວຜັກເຈົ້າເນາະ ແມ່ເຖົ້າເນາະ ຕຳແຈ່ວໝາກກອກ. ບໍ່ແມ່ນສຸກໝົດແລ້ວບໍ່ ຢູ່ແຖວສວນນະສົມບັດນະ? ເຈົ້າບໍ່ໄດ້ໄປຈັກເທື່ອບໍ່? ແຖວນີ້ເດ້ ສາມແຍກນີ້ ເຈົ້າໄປເບິ່ງແລ້ວ ສາມແຍກນີ້. ນີ້ ຕຸນນະ ຕົ້ມໝີ່ກິນບໍ່ຕຸນ? ຕົ້ມມາມ່າ ນີ້ ໄດ້ກັບເຂົ້າແມ່ເຖົ້າເດ້ ໄດ້ຫຍັງ? ອ້າວ ໄດ້ຄົບໝົດເນາະ ຖ້ວຍບ່ວງ ໄດ້ໝົດແລ້ວ ເຜັດ ປາແດກ ແປ້ງນົວ ຂອງຢູ່ຂອງກິນ ໄຂ່ ບໍ່ຍາກດອກຜູ້ດຽວເນາະ ກິນຫຍັງກໍແລ້ວໄປນຳແມ່ເຖົ້າ. ບໍ່ຄືແມ່ເຖົ້າໄດ້ຍັງ ອັນ ແອນນາຍັງຕຸນເຮັດກິນ ເຮັດ ແລ້ວໄປ ພໍ່ເຖົ້າຄູນໄປສາປາໄດ້ມາກໍລາວແບ່ງໃຫ້ ສອງແມ່ລູກ. ເປັນຫ່ວງແຕ່ເດັກນ້ອຍແຫຼະ ມັນຖືກຄວັນຫຼາຍແມ່ເຖົ້າເອີຍ ເນາະ. ຖືກຄວັນຫຼາຍແລ້ວມັນຊິສະສົມຫັ້ນນະ. ແມ່ນ. ຂະໜາດຜູ້ໃຫຍ່ກໍຍັງຫັນໃຈຝືດແມ່ເຖົ້າ. ແຕ່ແມ່ເຖົ້ານີ້ ຕາກໍດີເປັນຫູ. ເຮົາເບິ່ງຜູ້ນ້ອຍກໍໃຫ້ຫຼີກໆໄປຢູ່ບ່ອນນັ້ນ ບ່ອນຕູບພໍ່ເຖົ້າຄູນຫັ້ນ ບໍ່ຢາກໃຫ້ຖືກຄວັນຫຼາຍ ເປັນຫ່ວງສຸຂະພາບ. ມັນສະສົມໄປເລື້ອຍໆເດ້ເດັກນ້ອຍ ຫາກະປີປາຍແມ່ນບໍ່ແມ່ເຖົ້າ? ແມ່ນ ກະປີປາຍ. ພຸ້ນແຫຼະ ຖອນກະສອບໄວ້ ແລ້ວກໍມາແບ່ງໃຫ້ເຈົ້າອີກ. ມື້ນີ້ເທພື້ນເດ້ ປັບພື້ນມື້ວານນີ້. ຝາກພໍ່ໆແມ່ໆເປັນກຳລັງໃຈໃຫ້ແມ່ເຖົ້າຄຳແດ່ເດີ ພໍ່ແມ່ພີ່ນ້ອງ. ໂດຍ ມາຮອດນີ້ບ່າວຈະໝ່ຳກໍຂໍຂອບບຸນຂອບຄຸນພໍ່ໆແມ່ໆ FC ທຸກທ່ານ ທີ່ເບິ່ງຄລິບບ່າວຈະໝ່ຳແຕ່ຕົ້ນຈົນຈົບ ໂດຍບໍ່ຂ້າມໂຄສະນາ ເພື່ອເປັນກຳລັງໃຈບ່າວຈະໝ່ຳເຮັດຄລິບໃໝ່ໆອອກມາ ໃຫ້ພໍ່ແມ່ພີ່ນ້ອງໄດ້ຮັບໄດ້ຊົມ. ຂໍໃຫ້ພໍ່ແມ່ FC ທຸກທ່ານ ຈົ່ງມີສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບ, ຄິດສິ່ງໃດກໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ, ທຳມາຄ້າຂາຍ ຊື້ໄດ້ຂາຍໝານ, ເຮັດທຸລະກິດອັນໃດກໍປະສົບຜົນສຳເລັດໃນໜ້າທີ່ການງານເດີ. ໂດຍ ບ່າວຈະໝ່ຳກໍຢາກເຕີມນ້ຳໃຫ້ຢູ່ ເພາະຍັງບໍ່ທັນໄດ້ເງິນ, ຫົວໜ້າເພິ່ນຍັງບໍ່ທັນໄດ້ເບີກເງິນໃຫ້, ເພິ່ນເບີກໃຫ້ເປັນຊ່ວງໆເນາະ. ຕອນນີ້ກໍໃຫ້ແມ່ເຖົ້າ ຫຼືວ່າບ້ານໃກ້ເຮືອນຄຽງກະໃຊ້ນຳກັນ ກໍອອກຊ່ອຍກັນກ່ອນ ເພາະອາໄສຖັງນ້ຳແມ່ເຖົ້າໃຊ້ເດ້ ເພາະວ່າມັນຫຼາຍຄອບຄົວແລ້ວເນາະແມ່ເຖົ້າເນາະ. ບໍ່ຖ້ວງບໍ່ທັນກະແມ່ເຖົ້າອອກໄປກ່ອນ, ຖ້າເຮົາໄດ້ເງິນເຮົາກໍແທນຄືນ. ໂດຍ ມາຮອດນີ້ບ່າວຈະໝ່ຳກໍຝາກພໍ່ໆແມ່ໆເປັນກຳລັງໃຈໃຫ້ຄອບຄົວບ່າວຈະໝ່ຳ, ກົດຕິດຕາມບ່າວຈະໝ່ຳ, ກົດໄລກົດແຊ, ຢ່າລືມກົດກະດິ່ງ ເພື່ອບໍ່ພາດຄລິບໃໝ່ໆຂອງບ່າວຈະໝ່ຳ. ບ່າວຈະໝ່ຳກໍຊິຂໍໄປລາໄປການກ່ອນ, ຕຽມໂຕກ່ອນ. ໂດຍ ເຈີກັນຄລິບໜ້າ. ສະບາຍດີເດີແມ່ເຖົ້າເດີ. ຊ່ວງນີ້ກໍຍັງກອບຄືກັນ ບໍ່ວ່າແຕ່ແມ່ເຖົ້າ. ແມ່ນ. ທ່ຽວໄປລາໄປການ ຊື້ຢູ່ຊື້ກິນ ເພິ່ນເບີກເປັນຊ່ວງ ແລ້ວເປັນຊ່ວງເປັນຊ່ວງ ເພິ່ນເບີກໃຫ້. ຫາກະເຮັດວຽກໄດ້ 14-15 ມື້ 2 ທິດແລ້ວ. ໂດຍ ເອົ້າ ອອກໄປດິນໃໝ່ແລ້ວແມ່ເຖົ້າເນາະ. ເອົ້າ ຢູ່ດີມີແຮງແມ່ເຖົ້າເອີຍ. ຢູ່ກັນ ຢູ່ໃກ້ກັນກະດີແດ່ແຫຼະ, ມີແຕ່ວ່າຮັກສາເດັກນ້ອຍຫັ້ນແຫຼະ, ຖືກຄວັນຫຼາຍກະພະຍາຍາມຫຼີກ. ລູກສາວປະທຸມມາ ມັນຊິມີອະນາຄົດ ມັນຊິພູມແພ້ ມັນຊິແພ້ ປອດຊິຂຶ້ນ ເດັກນ້ອຍນະ. ຂະໜາດຜູ້ເຮົາຢືນຢູ່ນີ້ ເຮົາກໍຍັງ ອັນນ່າ ຮູ້ສຶກໄດ້ຄວັນນະ. ພະຍາຍາມຫຼີກອີ່ຕົນດອກ, ຜູ້ເຖົ້າຜູ້ແກ່ກໍອີ່ຕົນໝົດແຫຼະ. ສຸຂະພາບສຳຄັນຄືສຸຂະພາບ ແລ້ວຄວັນມັນສະສົມເຂົ້າ. ພໍຫຼີກໄດ້ກໍໃຫ້ຫຼີກໄປກ່ອນ, ບໍ່ຢາກໃຫ້ຢູ່ໃກ້ອັນນີ້ປານໃດ.